ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການກະກຽມຄວາມພ້ອມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະມາທ່ອງທ່ຽວຢູ່ນະຄອນຫຼວງວຽງຈັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສວນພຶກສາກໍເປັນອີກສະຖານທີ່ທ່ອງທ່ຽວແຫ່ງໜຶ່ງຕອນນີ້ຢູ່ນະຄອນຫຼວງວຽງຈັນ ທີ່ໄດ້ມີການຫ້າງຫາກະກຽມຄວາມພ້ອມຂອງສວນດັ່ງກ່າວ ເພື່ອຕ້ອນຮັບນັກທ່ອງທ່ຽວ ສວນພຶກສາບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍຈະກະກຽມຕ້ອນຮັບຄະນະຜູ້ແທນ ແລະ ນັກທ່ອງທ່ຽວທີ່ຈະມາເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດທີ່ ສປປ ລາວ ເຮົາເປັນເຈົ້າພາບ. ເພື່ອເປັນການກະກຽມຄວາມພ້ອມໃນການຕ້ອນຮັບນັກທ່ອງທ່ຽວທີ່ຈະມາທ່ອງທ່ຽວສວນພຶກສາໃນວັນສຳຄັນຕ່າງໆທີ່ຈະມາເຖິງນີ້, ໂດຍສະເພາະແມ່ນກະກຽມຕ້ອນຮັບບັນດາຄະນະຜູ້ແທນ ແລະ ນັກທ່ອງທ່ຽວທີ່ຈະເຂົ້າທ່ຽວຊົມສະຖານທີ່ດັ່ງກ່າວ. ສະນັ້ນ, ຄະນະບໍລິຫານງານສວນພຶກສາຈຶ່ງໄດ້ມີການປັບປຸງຕົບແຕ່ງສວນຄືນໃໝ່ໃຫ້ມີຄວາມສວຍງາມຂຶ້ນກວ່າເກົ່າ, ເຊິ່ງໄດ້ປູກດອກໄມ້ປະດັບປະດາ, ປັບປຸງສະຖານທີ່ທ່ອງທ່ຽວພາຍໃນສວນ, ໂດຍສະເພາະແມ່ນໄດ້ນຳເອົາເຄື່ອງນຸ່ງຂອງເຜົ່າຕ່າງໆ ແລະ ອຸປະກອນຮັບໃຊ້ເຂົ້າໃນຫ້ອງວາງສະແດງ 50 ຊົນເຜົ່າ, ພ້ອມທັງຕົບແຕ່ງເຮືອນຊົນເຜົ່າ, ສະຖານທີ່ຫຼິ້ນນ້ຳສຳລັບເດັກ, ສະຖານທີ່ທາງພຸດທະສາສະໜາ, ວັງພະຍານາກ, ການບໍລິການສະຖານທີ່ຈອດລົດ, ການບໍລິການອາຫານຫຼາຍປະເພດ, ຕູບພັກເຊົາ, ການບໍລິການນຳທ່ຽວ ແລະ ການບໍລິການອື່ນໆ. ນອກນັ້ນຍັງໄດ້ກະກຽມການສະແດງສິລະປະວັນນະຄະດີຂອງຊົນເຜົ່າຕ່າງໆໃນລາວໄວ້ຕ້ອນຮັບຕື່ມອີກ. ເພື່ອຕ້ອນຮັບເນາະ ກອງປະຊຸມອາຊຽນ ສຸດຍອດອາຊຽນຢູ່ບ້ານເຮົານີ້ເນາະ, ຖືວ່າທາງພວກເຮົານີ້ກະແມ່ນໄດ້ພ້ອມແລ້ວເນາະ ທີ່ຈະໄດ້ຮັບແຂກຮັບຄົນທັງພາຍໃນ ແລະ ຕ່າງປະເທດເນາະ, ໂດຍສະເພາະແມ່ນແຂກທາງອາຊຽນເນາະ. ຖືວ່າພວກເຮົາກະກະກຽມ ຖືວ່າເຮັດໃຫ້ສຳເລັດໃນ ທີ່ວ່າລະສຳເລັດຢູ່ໃນບ່ອນສ້າງບ້ານຊົນເຜົ່າ ແລະ ຫໍພິພິທະພັນທີ່ມີຄວາມສວຍສົດງົດງາມ ແລະ ມີເນື້ອໃນຄົບຖ້ວນໝົດ. ຖ້າແຂກມາບໍ່ແມ່ນວ່າຈະໄດ້ທ່ອງທ່ຽວຊື່ໆ, ມັນຈະໃຫ້ມີຄວາມຮູ້ກ່ຽວກັບເລື່ອງຊົນເຜົ່າບ້ານເຮົາ ຖືວ່າຄົບຖ້ວນທັງໝົດທັງມວນ ແລະກະນອກນັ້ນຈະແມ່ນເຮັດໃຫ້ເກີດຄວາມເນາະ ນະ ປີຕິຍິນດີ, ເກີດຄວາມຮັກຫອມເນາະ ເລື່ອງບັນດາວັດທະນະທຳຂອງບັນດາເຜົ່າ ກໍຄືຂອງວັດທະນະທຳຂອງບ້ານເຮົາຫັ້ນແຫຼະເນາະ ຂອງປະເທດລາວເຮົາ. ສະນັ້ນພວກເຮົາຈະມີສິ່ງທີ່ດີງາມ ງົດງາມ ມັນເນາະ ວັດທະນະທຳງົດງາມ ແຕ່ພວກເຮົາບໍ່ໄດ້ສະແດງອອກ ບໍ່ໄດ້ເວົ້າອອກ ເພິ່ນກໍບໍ່ຮູ້ເນາະ ທີ່ບ່ອນນີ້ ທີ່ບ່ອນທີ່ພວກເຮົາເອກອ້າງໄດ້ວ່າເຮົາມີວັດທະນະທຳອັນດີງາມ. ສະນັ້ນຂ້າພະເຈົ້າຄົນໜຶ່ງທີ່ໄດ້ເຮັດນີ້ມີຄວາມສຸກເນາະ ທີ່ໄດ້ສ້າງຜົນປະໂຫຍດອັນສູງສຸດໃຫ້ແກ່ປະເທດຊາດ. ໄລຍະຜ່ານມາ, ສະຖານທີ່ສວນພຶກສາແມ່ນໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາຮ່ວມກອງປະຊຸມ, ໂດຍສະເພາະແມ່ນບັນດານັກທ່ອງທ່ຽວທີ່ມາຮ່ວມກອງປະຊຸມບັນດາລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມເສດຖະກິດອາຊຽນ, ກອງປະຊຸມເຈົ້າຄອງນະຄອນຫຼວງອາຊຽນ ແລະ ບັນດາເຈົ້າຄອງທີ່ໃຊ້ພາສາຝຣັ່ງ, ກອງປະຊຸມສະພາປະຊາຄົມວັດທະນະທຳສັງຄົມອາຊຽນ ແລະ ເຫດການສຳຄັນອື່ນໆ. ຂ້າພະເຈົ້າໃນນາມວ່າເຈົ້າຂອງສວນພຶກສາ ພວກເຮົາກະກຽມພ້ອມທຸກຢ່າງ ເຮັດໃຫ້ປັບປຸງທຸກຢ່າງ ຄວາມພ້ອມແລ້ວ ທີ່ວ່າບໍ່ວ່າທັງຫ້ອງສະແດງ ຫຼືວ່າແມ່ນບ້ານຊົນເຜົ່າ ທັງບ່ອນໄປວັງພະຍານາກເນາະ ເພາະແມ່ນຮ້ານອາຫານ ພວກເຮົາກໍປັບປຸງໝົດ ບໍ່ວ່າການບໍລິການ ການຟ້ອນ ການຫຍັງຕ່າງໆເນາະ ພວກເຮົາປີນີ້ພວກເຮົາຈະມີການພັດທະນາໃນການຟ້ອນ ມີຫຼາຍຊົນເຜົ່າເນາະ ຫຼາກຫຼາຍ ເລື່ອງເຄື່ອງນຸ່ງເຄື່ອງຖືຈະມີສີສັນ. ພ້ອມນັ້ນພວກເຮົາຍັງກຽມເຄື່ອງເນາະ ໃຫ້ຄົນເຊົ່າຊຸດຊົນເຜົ່າປະມານ 400 ຊຸດ ເພື່ອວ່າໃຫ້ແຂກໃຫ້ຄົນມາຫຼິ້ນມາທ່ຽວແລ້ວສາມາດຖ່າຍຮູບເນາະ ໂດຍໄດ້ເຊົ່າເຄື່ອງຖ່າຍຮູບບັນດາຊົນເຜົ່າຕ່າງໆເນາະ. ສະນັ້ນມັນເປັນສິ່ງທີ່ໃໝ່ ສິ່ງທີ່ເກີດໃໝ່ ສິ່ງທີ່ບໍ່ເຄີຍເຫັນ ຈະມາເຫັນ. ສ່ວນຫຼວງຫຼາຍ ບາງຄົນຈະມາແລ້ວຄິດວ່າແມ່ນຄືເກົ່າ, ບໍ່ແມ່ນ, ປີນີ້ຈະແມ່ນແບບໃໝ່, ມີສິ່ງງົດງາມແບບໃໝ່. ສະນັ້ນ ຢາກເຊີນຊວນບັນດາທ່ານເຂົ້າມາເນາະ ໃຫ້ມາສຳຜັດສິ່ງທີ່ໃໝ່ໆຈາກສວນພຶກສາ. ສະຖານທີ່ທ່ອງທ່ຽວແຫ່ງນີ້ເໝາະສົມກັບນັກທ່ອງທ່ຽວທຸກລະດັບ ແລະ ເປັນສະຖານທີ່ທ່ອງທ່ຽວທີ່ແຕກຕ່າງກັບສະຖານທີ່ທ່ອງທ່ຽວແຫ່ງອື່ນໆໃນນະຄອນຫຼວງວຽງຈັນ, ເພາະເປັນສະຖານທີ່ທ່ອງທ່ຽວທີ່ກວ້າງຂວາງ, ມີທັງສະຖານທີ່ທ່ອງທ່ຽວແບບທຳມະຊາດທີ່ສວຍງາມ, ມີນ້ຳຕົກຕະຫຼອດປີ, ມີສະຖານທີ່ຫຼິ້ນນ້ຳສຳລັບເດັກນ້ອຍ, ມີສະຖານທີ່ທາງພຸດທະສາສະໜາ, ໂດຍສະເພາະແມ່ນວັງພະຍານາກ. ພິເສດແມ່ນມີຫ້ອງວາງສະແດງຂອງຊົນເຜົ່າຕ່າງໆ ແລະ ເຮືອນຊົນເຜົ່າໃນລາວ. ເມື່ອນັກທ່ອງທ່ຽວເຂົ້າມາທ່ອງທ່ຽວ ແມ່ນຈະຮູ້ເຖິງຮີດຄອງປະເພນີ, ວິຖີການດຳລົງຊີວິດຂອງຊົນເຜົ່າຕ່າງໆໃນປະເທດລາວ.